ຈາກຫຼາຍຄົນຢູ່ໃດ໋. ສະບາຍດີ ແລະ ສະຫວັດດີ FC ທຸກຄົນ. ມື້ນີ້ແມ່ນ້ອຍຍິນດີຕ້ອນຮັບເດີສູ່ຊ່ອງແມ່ນ້ອຍ Channel. ມື້ນີ້ແມ່ນ້ອຍມາຫຼິ້ນກັບຕູ້ເປີ ມາຖາມຂ່າວຖາມຄາວ ມາຫຼິ້ນມານຳເພິ່ນ. ເຮັດຫຍັງກະເບິ່ງໄປຍາວໆເດີ FC. ອັນນີ້ກະຊຸມນຸມນ້ອຍ. ບາງມັນຂາຍໝາກກະດິ່ງຫັ້ນເດ້ ແລ້ວມາ ບັດນີ້ລະ ອັນເຈົ້າຕາກເຂົ້າແຫ້ງໄວ້ໃຫ້ເຮົາເດ້ ເຮົາຊິມາເອົາ ເດ້ ອັນເຂົ້າກະໄດ້ ເມືອຮອດແລ້ວ ແລ້ວມາຕາຍ. ໂອ້ຍ ບັກກະໂພດມຶງເດີ ຜູ້ມາສັ່ງວ່າຕາຍ. ເອີ ເຈົ້າບໍ່ໄດ້ເຫັນວ່າ ມັນໄປຂາຍບັກກະດິ່ງ ລໍ້ມັນໃຫຍ່ໆຫັ້ນແຫຼະ. ບໍ່ ບໍ່. ອັນຕາກເຂົ້າໄວ້ໃຫ້ເຮົາແດ່ວ່າຊັ້ນ ອັນນີ້ເຮົາບໍ່ເອົາເດ້ວ່າຊີ້ ມັນບໍ່ງາມວ່າຊັ້ນແຫຼະ ຄົນລະຕາກ. ອັນນີ້ຍັງໄດ້ສອງສາມມື້ລະມາ ອັນປາດໝາກມ່ວງໃສ່ລໍ້ ກາງຄືນຫົວແລງຫັ້ນແຫຼະ ປາດໝາກມ່ວງໃສ່ລໍ້ ແລ້ວກະທັງຮ້ອງເພງ ທັງແຍກຂາ ປານແລ້ວວ່າ ໂອ້ຍ ອັນບໍ່ດີແລ້ວລະວ່າຊັ້ນ ເລືອດຂຶ້ນຫົວວ່າຊັ້ນ ມັນເປັນເລືອດຂຶ້ນເດ້ເນາະ ພາຂ້ອຍໄປໂຮງໝໍ ໄປຮອດວັດແກ້ວປາແລ້ວມາຕາຍ. ຄົນລະຫົວຂວັນມັນຢູ່. ບ້ານລາວຢູ່ໃສ? ຢູ່ໂພນສົມບູນ. ເປັນຫຍັງຈຶ່ງວ່າມາຮອດວັດແກ້ວປາແລ້ວຕາຍ? ມັນມາທາງນີ້ເດ້ ທີ່ມັນອອກທົ່ງປົງຫັ້ນນະ. ມັນຊິໄປໂຮງໝໍ. ກໍລະ ໂອ້ຍ ກະໂພດມຶງວ່າ ມຶງສັ່ງກູເນາະ ເປັນຫຍັງວ່າສັ່ງ ຕາກເຂົ້າໄວ້ໃຫ້ເຮົາໄດ້ແມ່. ວ່າມັນລະພຸ້ນ ພຸ້ນ ຕາຍກ່ອນ. ໄປປາດມາເນາະ ໄປຄຸ້ມນັ້ນແຫຼະ ຄຸ້ມໂພນສົມບູນຫັ້ນແຫຼະ ມັນໄປ ທີ່ແມ່ນມັນຢູ່ແຖວນັ້ນນະ ເຮົາກໍບໍ່ຮູ້ ອັນວ່າມັນຢູ່ໃກ້ອັນ ອີ່ຫຍັງເກາະ ຖ່ານຫີນ ມັນຢູ່ໃກ້ຫັ້ນ. ໃກ້ຫຍັງ? ຖ່ານຫຍັງ? ຖ່ານຫຍັງ? ທາດອັນນັ້ນເພິ່ນຫັ້ນນະ ທາດຫຍັງເກາະ ເຂົ້າອັນນີ້ ເຂົ້າອັນ ເອີຍ ເວົ້າຫຍັງກໍບໍ່ໄດ້ ຂ້ອຍເປັນຫຍັງເປັນຈັ່ງຊີ້. ມັນຢາກລືມ. ຢູ່ແຖວນັ້ນແຫຼະ ມັນວ່າ ໄປໄດ້ແມ່ຕູ້ນະ ເຫັນມັນ ລາວກໍໄປຫານຳທີ່ເຈົ້າຢູ່ວ່າ ແມ່ຕູ້ອັນຄົນໄທຫັ້ນນະ. ເອີ ໂອ້ຍ ລາວກໍບໍ່ໄດ້ໄປດອກ ລາວກໍມົວແຕ່ເຮັດຂະໜົມລາວ ລາວກໍນັ້ນແລ້ວ ລາວຄົນມີເນາະ. ລາວກໍໄປພໍອັນນັ້ນຂະບວນໄປເບິ່ງ ແລ້ວເຮົາກໍນັ້ນ ຄືເຮົານີ້ແຫຼະ ຄືເຮົາໄປຈັ່ງຊີ້ແຫຼະ ເຮົາໄປແລ້ວກໍເຮົາຮູ້ອັນນັ້ນແຫຼະ ເຮົາກໍ ທາງພຸ້ນໄດ້ໄປ ທາງໃດ? ນາຄູນ. ປະເລີຍຊັ້ນບໍ? ອັນນັ້ນ ບໍ່ ອັນເຮືອນນະ ເຮືອນຍັງເຮັດຢູ່. ໃຜ? ອັນນະ ອັນຄົນໝົດ ອັນນີ້ແລ້ວ ຊິໄປຢູ່ອັນນາຄູນນະ. ເຂົາເຮັດສ້າງຕິ ເຂົາຍັງສ້າງ ເຂົາເຮັດສ້າງຢູ່ຫວາ. ເພິ່ນຊິຮຸບໂຕນັ້ນມາຕິດຢູ່ໂຕນີ້ ເຂົາວ່າ ອັນນັ້ນຜູ້ເຈົ້າດິນເຂົາບໍ່ໃຫ້. ກໍຈັ່ງວ່າ ກໍຊິຂະຫຍາຍຢູ່ ກໍຍັງບໍ່ແລ້ວປານໃດ. ເຫັນເພິ່ນໄປສ້າງຢູ່ ເຫັນເພິ່ນ ພວກທີ່ວ່າຫົວໜ້າຫົວຕາເພິ່ນນະ ພວກທີ່ວ່າໃກ້ຊິດຕິດແທດ ພວກອັນ ຊຸມອາຈານຫັ້ນແຫຼະກໍໄປ ຄືເຮົາມາເກມາຄາຊີ້ນະ ຊິຮູ້ຫຍັງ. ແປວ່າມັນໄກປານໃດກັບວັດປ່າເນາະ. ຂ້ອຍກໍບໍ່ເຫັນ. ເຈົ້າຢາກເຮັດຫຍັງ? ເຈົ້າຢາກໄປຢູ່ຊັ້ນບໍ? ບໍ່ ເປັນຫຍັງໃດ ຂ້ອຍຍັງໄປຢູ່ ຄືວ່າຍັງອັນນັ້ນຢູ່. ຂ້ອຍກໍບໍ່ເຫັນ ຕອນເຂົາໄປອອກແຮງງານກໍມີແຕ່ພວກ ຫົວໜ້າຫົວຕາເພິ່ນເນາະ ພວກທີ່ວ່າເຂົາ ແຕ່ວ່າເຮົາກໍເປັນສະມາຊິກເພິ່ນຫັ້ນແຫຼະ ເຮົາກໍບໍ່ ເຮົາຢາກໄປເຮົາກໍໄປ ເພິ່ນກໍເອີ້ນ ເພິ່ນກໍໃຫ້ໄປນະ ໄປກໍບໍ່ຫຼາຍເນາະແມ່. ໃຜໄດ້ໄປ? ນາງອັນນີ້ວ່າພາໄປລົດ. ບໍ່ ນີ້ນະໄປບ້ານໂນນສົມບູນ ຫຼັງນີ້ນະ. ເອີ ຈັ່ງວ່າ ໂນນສົມບູນກັບບ້ານອັນດ່ານຄຳນີ້ນະ. ເອີ ຢູ່ດ່ານຄຳກໍມີອີກແລ້ວຊະບໍ? ມີ. ເພິ່ນເຮັດໃໝ່ກໍຍັງກະດົນເຕີບແລ້ວ. ສ່ວນຫຼາຍກໍຢູ່ດ່ານຄຳນີ້ ອັນວ່າໃຫຍ່ໆນີ້ກະໂນນສົມບູນ. ຄືເຮົາແຫຼະບໍ່ມີລົດ ບໍ່ໄດ້ໄປແລ້ວ. ໂອ້ຍ ກະເຮົາອັນນັບຖື ເຮົາກະຮູ້ຢູ່ ເພິ່ນຖືຄືແບບໃດ ເຮົາກະ ອ້າວ ພຸດຄືກັນ. ເປັນຈັ່ງໃດເຈົ້າ ອັນຖືມາຫັ້ນມີແຮງ? ກະໄຄຫັ້ນແຫຼະ ເພາະວ່າເຮົາກິນ ເຮົາບໍ່ໄດ້ກິນຊີ້ນຫຼາຍ. ຈັກຊິໄປເຮັດຫຍັງເນາະ? ເຮົາໄປເຮັດຫຍັງ ເຮົາເຖົ້າແລ້ວ ເຮົາໄປເຮັດຫຍັງໄດ້? ບໍ່ ກໍເລີຍວ່າເພິ່ນພາໄປວັດໄປວາ ເມຍຕູ້ອັນນີ້ໄປເລີຍ. ລາວບອກມື້ນີ້ມາຮອດເຮືອນ ປ້າຮອດເຮືອນ ຜົວກໍໄປເອົາເມຍໃໝ່. ເມຍກໍໄປກິນເຂົ້າຢູ່ວັດ. ລູກວັນສິນລະໄປຫາແມ່ ວັນສິນລະໄປຫາແມ່ ຜົວເພິ່ນມາ. ເພິ່ນຢູ່ໃສລະ? ຈຳຢູ່ໃສ? ຢູ່ວັດອັນທາງເຮົາໄປຫັ້ນລະ. ທາງໃດ? ບ່ອນແວ່ເມືອງກຸງຕານ ເຮົາລະໄປທາງອັນນັ້ນກ່ອນ. ເພິ່ນເປັນແມ່ຂາວບໍ່? ແຕ່ກີ້ກໍບໍ່ໄດ້ເປັນແມ່ຂາວ ກໍໄປຄືເຮົາ ໄປຮຽນຄືເຮົາ ເຂົ້າເລີຍ ອອກມາ ຜູ້ໄປກໍໄດ້ກິນ ບໍ່ໄດ້ກິນ ຫາກເຮັດກິນຢູ່ໃນວັດ. ໂອ້ ຂີ້ໂກ້. ເປັນໄດພໍ່ເຈົ້າລະ? ມີແຮງ. ດຽວນີ້ຫຼົງລືມຫຼາຍ ຫຼົງລືມ. ເສຍຫຍັງ? ຄົນເສຍອັນຫຼາຍນະ ຕູ້ນັ້ນເດ້ກໍເປັນຄືກັນວ່າ ຕູ້ຫຍັງເກາະ ອັນຜູ້ເຖົ້າຫັ້ນ ຕູ້ຜູ້ຍິງນະ ຍັງຢູ່ຫວາ? ຕູ້ໃດ? ຕູ້ຂຽນຫັ້ນຫວາ? ເອີ. ຍັງ ຍັງ. ກໍເປັນຄືກັນບໍ່? ລາວຫາກບໍ່ໄດ້ຫຼົງລືມໃດ. ເອີ. ໄປຫານ້ອງ ຈັກແລ່ນນຳ ບໍ່ ເພິ່ນຢ້ານ. ເອີ ຢາກຢ້ານນະຄົນຫັ້ນ. ເອີ ຢ້ານ. ເອີ. ກັບອັນຫຍັງເກາະ ອັນຫຍັງ ອັນຮ້ານຫິ້ງພະເຮົານະ ຢູ່ໃນນີ້ ດຽວເບິ່ງ ເບິ່ງ ຈັ່ງມື້ຄືນນີ້ເພິ່ນເອົາອອກ ເພິ່ນວ່າ ມັນຊິທັບໃສ່ຫົວ ເພິ່ນບອກໃຫ້ຂ້ອຍເອົາອອກຫັ້ນ. ຂ້ອຍວ່າ ເອົາອອກຈັ່ງໃດ ຂ້ອຍເຮັດມາຕັ້ງແຕ່ຂ້ອຍເຮັດນັ້ນລະ ມັນຊິມີຫຍັງ ຂ້ອຍວ່າ. ເອີ. ຂ້ອຍວ່າຊີ້ແຫຼະ ເຈົ້ານອນຫັ້ນ ຂ້ອຍວ່າ ນອນຫັ້ນ. ເອີ. ໂອ້ຍ ນອນບໍ່ໄດ້ ມັນຊິທັບ ເພິ່ນວ່າ. ເປັນຫຼາຍຄົນ. ເອີ ເພິ່ນຢາກໄປນັ່ງ ໄປນັ່ງ ໄປນັ່ງ ກູ້ມຸ້ງກູ້ຫຍັງລຽບຮ້ອຍ ຫາກະ 3 ໂມງ ກູ້ ເຮົາຂຶ້ນມາ ເຮົາຄອກໆແກກໆ ເຮົາລະນອນ ອຸ້ຍ ຈອບ ເອົາ ກູເບິ່ງຈອບຕູ້ນີ້ກ່ອນ ຢືນເລາະຢູ່ໃນເຮືອນ ຂ້ອຍອັດປະຕູ ອັດແລ້ວຍັງບໍ່ແລ້ວເດ້ ຂ້ອຍໃສ່ກະແຈທາງນອກເດ້ ເພິ່ນໄຂ ລັກໄຂອອກມາ. ອັນມື້ນີ້ເດ້ ຕອນນີ້ ເພາະວ່າເຈົ້າຢ່າມັກໄຂເດີ ປະຕູນີ້ເດີ ໄຂປະຕູຕົວນີ້ລະແລ້ວ. ເຂົ້າຫ້ອງນ້ຳແທ້ໆ ມາໄຂປອກອີກ ເພິ່ນຢາກໄຂ ແຕ່ວ່າດີແຕ່ຂ້ອຍຕັນລັອກທາງນອກ ຂ້ອຍມານີ້ຂ້ອຍໃສ່ກະແຈລັອກໄວ້ເລີຍ. ຢູ່ນຳໃຜ? ຢູ່ນຳເຈົ້າ ຫຼືຢູ່ນຳນ້ອງ? ຢູ່ນຳຂ້ອຍ. ເອົາມາດົນແລ້ວ. ເອົ້າ ກໍດົນເຕີບແລ້ວເດ້ ບໍ່ແມ່ນໄດ້ຮອດຫຼາຍເດືອນແລ້ວດະ ໄດ້ຫຼາຍເດືອນແລ້ວ ບໍ່ແມ່ນໄດ້ 4-5 ເດືອນແລ້ວລະ. ອັນເຮືອນໂຕເອງຫັ້ນລະບໍ່ຢູ່? ຂຶ້ນ ຂຶ້ນ ຂຶ້ນ. ເປັນຫຍັງ ຢ້ານບໍ່ ຫຼືໃດໆ? ຄືວ່າບໍ່ມີຫ້ອງນ້ຳ ເຮືອນມັນບໍ່ມີຫ້ອງນ້ຳ ໄດ້ຫ້ອງນ້ຳຢູ່ລຸ່ມ. ຂຶ້ນລົງມັນຍາກ. ເພາະວ່າເຈົ້າຢາກນອນນີ້ບໍ່ ເພາະວ່າຄັນບໍ່ຢາກນອນລະຂຶ້ນໄປຢູ່ເຮືອນລະ ເຮືອນເທິງເດີ ເຮືອນເຈົ້າ ເຈົ້າສ້າງຫັ້ນ. ເອີ ເອີ. ວ່າຊີ້ລະ. ຄັນບໍ່ແລ້ວນອນ ມື້ອື່ນຕື່ນມື້ເຊົ້າມາເຈົ້າຈັ່ງໄປຍ່າງ ຂ້ອຍວ່າ ກະນອນ ຍາມມື້ເວັນນີ້ເນາະ ໄປຂໍເພິ່ນໄດ໋ ມານີ້ກໍໄປຫັ້ນໄປນີ້ເດີ ໄປຫຼິ້ນ ຂ້ອຍໄປຫຼິ້ນນຳຕູ້ເປີເດີ ຕູ້ເປີລາວຢູ່ລາວ ຢູ່ຫຼັກ 7 ເດ້ ຕູ້ເປີ ລືມໄປແລ້ວ ສະເໝີໝົດແລ້ວ. ຢູ່ບ້ານລາວຢູ່ຫຼັກ 7 ຫັ້ນເດ້. ມາຂ້ອຍກໍສັ່ງນ້ອງ ເບິ່ງຢູ່ຫໍນີ້ເດີວ່າ ຢ້ານລາວຫຼົງ ລາວຫຼົງທາງແລ້ວ ລາວອອກໄປແລ້ວ ລາວກັບມາບໍ່ໄດ້. ເຈົ້າລະລ້ຽງເຂົ້າ ຂອງຢູ່ຂອງກິນ ແມ່ນບໍ່? ລ້ຽງນຳກັນ. ຈັ່ງວ່າຫັ້ນແຫຼະ ລ້ຽງກິນຫັ້ນແຫຼະ ຢ່າງອັນນັ້ນອັນນີ້ເພິ່ນກໍບໍ່ເວົ້າຫວາ? ບໍ່ ກໍບໍ່ໄດ້ວ່າຢ່າງນັ້ນ ໂດນໆຈັ່ງວ່າ ຢາກກິນຂອງ ຢາກກິນຂະໜົມປັງບໍ ຢາກກິນຂະໜົມປັງ. ອັນນັ້ນເດ ອັນເມືອບ້ານເດ ບໍ່ເມືອບໍ່? ບໍ່ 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 ລາວບໍ່ເມືອ. ເປັນຫຍັງວ່າຊັ້ນລະວະ? ລາວເມືອແລ້ວລາວຕາຍໂລດ ລາວເມືອແລ້ວລາວຕາຍ ເພາະວ່າຜີເຂັດ ຜີຢູ່ໃຕ້ມັນເຂັດ ຢູ່ນາ. ນາເຈົ້າຊິຢູ່ທີ່ໃດ? ນາຢູ່ບ້ານ. ອັນຢູ່ໄກກັບອັນນັ້ນ ນັ້ນແທ້ວ່າ ກັບຜາຍວ່າ ຜາຍໃຫຍ່ຫຼວງຫັ້ນ. ກໍບໍ່ໄດ້ໄກເດ້ ບໍ່ໄດ້ໄກ ໄປທາງນາ ອັນຫຍັງເກາະ ນາຕຸກຄອງ ນາພໍ່ເຖົ້າເຄາະ ພໍ່ເຖົ້າຄອງບໍ ຂ້ອຍລືມແລ້ວ. ມັນຍັງມີເຈົ້າເລີຍ. ດຽວນີ້ຫັ້ນເຂົາຂາຍເບິດລະ ເຂົາຂາຍເບິດແລ້ວບໍ? ນາເກົ່າຫະ? ນານ້ອງຊາຍພໍ່ຍູນເອົາແລ້ວ ດິນຂ້ອຍບໍ່ຊິໄດ້ມີໃດ ຢູ່ໃຕ້ ຍູນ ນ້ອງຊາຍຍູນເອົາ. ອັນນ້ອງລາວຫະ? ຂາຍໃຫ້ລາວ ລາວຕົວະເດ້ຫັ້ນ ນາຈັກເຮັກຕາບຸ ຕົວະ ຕົວະອ້າຍ ຂາຍຖືກໆ ໄປດ່າ.